ວີດັບສະຫວັດດີພໍ່ແມ່ປ້າລຸງເບິດສູ່ຄູ່ສູ່ຄົນເດີ. ຕອນນີ້ກະນ້ອງບຸນທະວີ ຮຽບຮ້ອຍ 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 ມີຂອງຝາກ ຮຽບຮ້ອຍ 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 ຮຽບຮ້ອຍ. ຮະ ເກີດຫຍັງຂຶ້ນ? ບໍ່ຄາດຄິດ ເຫດການບໍ່ຄາດຄິດ ຊີວິດເກືອບພັງ ເຫັນບໍ່? ບໍ່ທາງລົງໄປເປ ຄໍລົງເລີຍບໍ່? ລະວັງນັ້ນລະ ລູກພີ່ຄັບ ນັ່ງເປນີ້ຄັບລູກພີ່ ດຽວລຸງນ້ອງຂໍຖາມແດ່ຄັບ ນັ່ງໄວ້. ອ້າວ ໂອ້ຍ ເປັນ ປາດ ຕິໂຕ ໂຕ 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 ນີ້ເປັນວ່າແຕ່ເກືອ ແຕ່ຜູ້ ນ້ອງບຸນທະວີຊື້ນ້ຳມາໃຫ້ອີກແລ້ວ ພໍ່ແມ່ພີ່ນ້ອງ ລຳບາກນ້ອງອີກແລ້ວ. ບໍ່ແມ່ນລຳບາກຫຍັງດອກ ຢ້ານເງິນນ້ອງເບິດນີ້ແຫຼະ. ເຮົາກໍບໍ່ຢາກໃຫ້ຊື້ປານໃດກໍມັນ ຊື້ມາກິນຢູ່ ແຕ່ວ່າກໍເກງໃຈນະ ຊື້ດຸຊື້ດັນຈັ່ງໃດ. ໂອ້ຍ ເງິນເຈົ້າເບິດນະຫຼານນະ. ບໍ່ແມ່ນຕ້ອງເວົ້າເດ້ ບໍ່ຊື້ກໍໄດ້ ກິນນ້ຳທຳມະດານີ້ກໍໄດ້. ຈະເມື່ອຍ ມັນກໍບໍ່ເປັນຫຍັງດອກ ອ້າຍ ບໍ່ໄດ້ກວດເທົ່າໃດ ອ້າຍກໍວ່າ 9,000 ນ້ຳຫຍັງກໍໄດ້ນະ 9,000 ຕອນນັ້ນຄືວ່າ 15 ນ້ຳປາແດກກິນໄດ້ບໍ່? ໂອ້ ກິນນ້ຳປາແດກກະລຽງແຖວກັນເຂົ້າຫ້ອງນ້ຳໂລດແລ້ວເນາະ ແມ່ນບໍ່? ນີ້ກິນກັບອັນນີ້ ຕິດໆ ເອົາ ລຽງຄິວກັນໂລດເນາະ ເຂົ້າກ່ອນ ເອົາ ເອົາ ຄັນເຈັບພ້ອມກັນເຮັດຈັ່ງໃດ? ຕີສົ້ມບໍ່? ຕີສົ້ມບໍ່ທັນ ເອີ ໃຫ້ບູເຂົາໄດ້ບູກ່ອນ ເອີ ໂຢ ເອົາມາວາງດອກ ຂ້ອຍກໍຊິເອົາຂ້າງຫ້ອງນ້ຳ ຂ້ອຍກະ ເອົາຂ້າງນອກແລ້ວ ຂໍສຽມຂຸດໄປກ່ອນແລ້ວຂ້ອຍ ສຽມກໍມີເທົ່າດຽວເວີຍ ບໍ່ມີຂອງຂວາບໍ່ເປັນຫຍັງແນ່ເນາະ ບໍ່ເປັນຫຍັງ ບໍ່ມີຂອງຂວາແຊບນະ ເຈົ້າຊິກ້ອຍບໍ່? ແມ່ນ ເອີ ບໍ່ເອົາເຜັດເດີຫຼ້າເດີ ຄັນເຜັດນີ້ຍອມແທ້ໆແຫຼະ ໄປກ້ອຍນຳກັນຫັ້ນແຫຼະ ເພາະວ່າຊາດນີ້ຂໍບໍ່ກິນເຜັດ ໄປ ແຕ່ຂໍກິນໃຈເຂົາໄດ້ ໃຈເຂົາກໍຍັງກິນບໍ່ໄດ້ນະ ເພາະວ່າອ້າຍບໍ່ມີຫຍັງໃຫ້ເຂົາກິນ ແອບອັນນັ້ນແຫຼະ ແອບອັນນັ້ນເດ້ ລ້າງບໍ່? ເພິ່ນຊິລ້າງ ໂອ້ ນ້ຳມັນລ້າງ What the hell ໂທລະສັບເກືອບຕົກເລີຍ ຫຳ ອັນອ້າຍຂໍໃສ່ນີ້ລະ ເຈົ້າເອົາອັນນີ້ໄປໃສ່ນ້ຳແຂງໄວ້ໄວ້ ເອົາ ປົງໄວ້ຊື່ ໆ ປົງເດີ ນັ້ນໆ ປົງໄວ້ໃນຫັ້ນເລີຍ ຈັ່ງນັ້ນມັນລະລາຍ ເປັນຢູ່ດອກ ລູກ ຢາກກິນ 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 ຫັ້ນເດ ຢາກກິນ ຢາກກິນຫຍັງ? ອ້າວ ຢາກກິນ ເອົ້າ ຢາກກິນແບບໄຫຼໆບໍ່? ໂອ້ ຄັນເຈົ້າກິນອັນນີ້ ຂ້ອຍບໍ່ໃຫ້ນອນໃກ້ເລີຍມື້ ເປັນຫຍັງ? ໂຢ ກໍເຈົ້າກໍຊິເຈັບແຕ່ທ້ອງເບິດຄືນແລ້ວ ກໍຊິປຸກຂ້ອຍເບິດຄືນແລ້ວ ບໍ່ໄດ້ ມັນບໍ່ໄດ້ເຈັບຫຍັງ ເຈັບ ເຈັບທ້ອງຄືຫຍັງນີ້ ມັນບໍ່ເຈັບ ເອີ ນ້ຳບໍ່ອາບ ທ່ຽວແຕ່ກອດກັນຢູ່ມື້ນີ້ ເຈົ້າກໍບໍ່ອາບ ສ່ຳກັນ ຄືກັບໄອ້ກຶກຫຼາຍ ເພື່ອນພີ່ນ້ອງ ຈັບເດີປາແດກ ໄປກ້ອຍແຈ່ວ ທ່ານອັນບຸນທະວີ ໄປພີ່ນ້ອງ ກ້ອຍແຈ່ວກ່ອນ ລົງມືທຳງານກ່ອນ ກິນແຈ່ວໄປນຳເພິ່ນວ່າ ເຈົ້າຊິເຮັດໃຫ້ກິນບໍ່? ເອີ ມີໝາກພິກຢ່າງດຽວ ໝາກເຜັດກໍບໍ່ມີ ໂອ້ ເບິ່ງ ຊິເອົາມ້ຽນໃຫ້ນີ້ ໜ້ອຍໜຶ່ງກໍບໍ່ມີໝາກເຜັດ ເສດນ້ຳຕານກໍມີຢູ່ໃຫ້ພີ່ນ້ອງ ແລ້ວ ໂອ້ ອັນນີ້ຂໍນີ້ອັນໜຶ່ງໄດ້ບໍ່? ໄດ້ ມາຫຼາຍອັນເດ້ ຕຳແຂ່ງກັນບໍ່ຄົກນີ້? ເອົາ ຄືຫຼາຍອັນເດ້ ຜູ້ສີ່ຄົກ ป๊າບ ໃຫ້ພີ່ນ້ອງ ເພິ່ນຊິຕຳຈັ່ງໃດວະ? ຜູ້ດຽວ ຄົນດຽວມີສອງມື ສີ່ຄົກເລີຍວະ? ຫ້າອະໄລ ຫ້າພຸ້ນ ຂະຫຍະນີ້ເກັບໃສ່ຖົງນ້ອຍແມ່ນລະ ນີ້ໆ ເບິ່ງນີ້ ບຸນທະວີ ນີ້ໆ ເກັບໃສ່ ຮະ ເຮົາກໍໄດ້ກິນທຸກມື້ແຫຼະ ເຈົ້າບໍ່ເກັບໄວ້ດີໆ ຂີ້ເຫຍື້ອເດີ ເຈົ້າເຮັດຮົກແບບນີ້ບໍ່ໄດ້ແຫຼະຫຼາຍ ເຈົ້າກິນແລ້ວເຈົ້າກໍເກັບນີ້ ເກັບໃສ່ຖົງ ເກັບເປັນຢູ່ຫັ້ນນະ ອ້າຍກໍບອກຢູ່ ຕຳໃສ່ພື້ນນີ້ ນີ້ ນີ້ ຕຳໃສ່ ກໍໂລດມັນກໍແຕກ. ຕຳນີ້ ວາງໄວ້ໝ່ອງນີ້ ວາງໄວ້ໝ່ອງ ບໍ່ຕຳແຮງກໍຕຳຄ່ອຍໆ ຄັບລູກພີ່. ເອົາ ອັນນີ້ຮ້ອງຄັບລູກພີ່. ບໍ່ຮ້ອງກໍຢ່າໄດ້ລະ. ມັນຈັ່ງບໍ່ດັງ ເຊື່ອຂ້ອຍນີ້. ເອົາຜ້າເຊັດຕີນຮ້ອງ ຕຳໃຫ້ ຕຳດີໆ ຢ່າຕຳແບບນັ້ນ ມັນຊິແຕກ. ມືໜຶ່ງຈັບ. ໂຍນໃສ່. ໂຍນໄວ້ ໂຍນໄວ້ ຈັບເດີ. ໂອ້ ຕົກໃຈເບິດ ຄິດວ່າໂຈນຊິລັກລົດ. ນັ້ນແຫຼະ ຈັ່ງຊັ້ນລະຫຼ້າເອີຍ. ມັນຊິມາຈັບໂຈນ ໂຍນ ຍັງໄງລະ? ວິທີຕຳບໍ່ໃຫ້ສຽງດັງກໍຕຳໃສ່ ຕຳໃສ່ນີ້ ນີ້ ນີ້ ເອົານີ້ວາງໄວ້ ຈັ່ງໃດກໍໂລແຕກ. ມັນບໍ່ມີໝາກພິກໄດ໋. ບໍ່ມີໝາກເຜັດບໍ່? ຢ່າວ່າ ເອົາແຈ່ວທີ່ເຮົາກິນນະ. ເອົ້າ ກໍເຜັດຄືກັນບໍ່ແມ່ນບໍ່? ແຈ່ວຜົງອັນນັ້ນເດ້. ແຈ່ວຜົງຫັ້ນເນາະ. ຈັດໄປທຳໄມ? ໂອ້ຍ ຊິໃຫ້ແຕ່ມັນເປັນໜ່ວຍມາແຕ່ໃສ ເຮົາບໍ່ໄດ້ປູກເນາະ. ຈັດໄປ ຈັດໄປ. ອັນນີ້ບໍ່ແມ່ນແຈ່ວບໍ່ອັນນີ້? ນີ້. ໂອ້ຍ ຂະໜົມອີ່ຫຍັງເນາະເດນີ້? ນີ້. ໂອ້ ຂະໜົມນີ້ ຄັນບໍ່ກິນແລ້ວເອົາ ດົນແລ້ວບໍ່ລະນີ້? ມື້ຄືນນີ້ເດ້. ໂອ້ ຢ່າເອົາໄວ້ດົນໄດ້ ມົດຂຶ້ນເຕັມໂລດໄດ໋ ຂະໜົມອັນນີ້ນະ. ອັນນີ້ແຈ່ວນີ້. ຈັດໄປ. ພາເຄິ່ງແລ້ວວ່າຊິກິນເບິດ. ອັນນີ້ຕ້ອງໃສ່ບໍ່? ບໍ່ໃສ່ກໍຢ່າ ປາແດກເຄັມແລ້ວ. ອໍ ປາແດກເຄັມແລ້ວ. ພໍ ພໍ ພໍ. ເອົາ ນັ້ນເດ້ ພໍ່ແມ່ພີ່ນ້ອງ. ໂອ້ຍ ຊິໄປຫາໝາກເຜັດໝາກເຜິດອີ່ຫຍັງ ຢາກໃຫ້ມັນຫອມກໍໃສ່ອັນນີ້ອີກນີ້. ນີ້ປາແດກເຂົ້າໄປ. ນຽນໆໆ ອັນນ້ຳຕານນີ້ພໍແລ້ວບໍ່ຫຳ? ເຈົ້າກິນໄດ້ບໍ່? ໃສ່ເລີຍ. ໃສ່ແລ້ວ. ໃສ່ນ້ຳຕານ. ຫຼາຍ ໃສ່ກ່ອງໄປເລີຍ. ໃສ່ຫຼາຍບໍ່? ກໍບໍ່ຫຼາຍ. ເອົາ ລອງຊິມເບິ່ງກ່ອນ. ນ້ຳລາຍແຕກເລີຍເວີຍພີ່ນ້ອງ. ໂອ້ຍ ເລື່ອງກິນເລື່ອງໃຫຍ່ ເລື່ອງໄມ່ໄດ້ກິນໃຫຍ່ກວ່ານີ້. ເອົານ້ຳຕານໃສ່ອີກໜ້ອຍໜຶ່ງ. ເທໃຫ້ອ້າຍແດ່. ຄົນໃສ່ນະ. ເບິ່ງ. ຟ້າວໃສ່ນີ້ມັນຫວານໂພດ. ບໍ່ປາດ ເອົາມາ. ບໍ່ປາດກໍໄດ້ ປາດຫົວນະ. ບໍ່ປາດກໍໄດ້ລະ ມັນຈັ່ງກິນໄດ້ອັດຖະລົດແບບ. ເຮົາມາກິນພໍ ຫາປາດຈົນກວ່າ. ພໍບໍ່ລະ? ພໍແລ້ວ ໃສ່ອີກນີ້ ພໍ ພໍ ພໍ. ເພາະວ່ານ້ຳຕານເມັດໃຫຍ່ຢູ່. ໂຕ ໂຕ. ເອົາບ່ວງໄປເລີຍ. ເອົາບ່ວງ ເອົາບ່ວງ ເອົາບ່ວງ. ພີ້ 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 ລູກພີ່ຄັບ ລູກພີ່ ບ່ວງຄັບ ລູກພີ່. ໄປ ໄປ ໄປໃຫ້ອ້າຍ. ເອົານ້ຳຕານໄວ້ລູກພີ່ ເອົານ້ຳຕານໄວ້. ແປ້ງນົວພໍບໍ່ນີ້? ໃສ່ແລ້ວບໍ່? ໃສ່ແລ້ວບໍ່ລະແປ້ງນົວ? ໃສ່ແລ້ວ. ໃສ່ແລ້ວເນາະ. ໃສ່ອີກ ໃສ່ອີກ. ໄວ້ໃສ່ນີ້. ໃຈເຢັນໆ ໃຫ້ອ້າຍກ່ອຍກ່ອນ. ຊິບໍ່ຕົກຈ້າເດີ. ໃຈເຢັນໆເດີ ຈັກໜ້ອຍນົວຫຼາຍຜົມຫຼົ່ນເດ້. ຜົມຫຼົ່ນນີ້ບໍ່ວ່າຕິ. ນີ້ ນີ້ ອັນບໍ່ ນີ້ ນີ້ ແມ່ນຫຍັງ ແມ່ນຫຍັງ? ຮະ? ລຸງເຫຼືອມບອກມາວ່າ ອັນນ່າ ຜົມຫຼົ່ນນະ ມັນບໍ່ໄດ້ກ່ຽວກັບແປ້ງນົວ. ອໍ ມັນກ່ຽວກັບພະຍາດໃນໂຕເຮົານະ. ແມ່ນໆໆ ອ້າຍກໍເບິ່ງໃນສາລະຄະດີຢູ່ ມັນບໍ່ກ່ຽວກັບນົວແປ້ງ ແປ້ງນົວ ຜົງຊູລົດ ແມ່ນເນາະ ກ່ຽວກັບກຳມະພັນແດ່ ແລ້ວກໍກ່ຽວກັບສຸຂະພາບຂອງເຮົາ. ການນອນພັກຜ່ອນບໍ່ພຽງພໍ ຫຼືມີອີ່ຫຍັງສັກຢ່າງທີ່ເຮົາກິນໄປເລື້ອຍໆ ມັນບໍ່ກ່ຽວກັບແປ້ງນົວ. ຄັນຊັ້ນຄົນກໍຜົມຫຼົ່ນເບິດປະເທດແລ້ວເນາະ. ເອົາໄຂ່ກໍມາຕອກໃສ່ໄດ້ສອງບ່ວງສາມບ່ວງນີ້ ຕຳບັກຫຸ່ງເທື່ອໜຶ່ງ. ອ່ະ ວ່າ ວ້າຍ ເຂົາບອກວ່າ ອາໂຍ ໃຈເຢັນໆ. ເຂົາບອກວ່າສັງຄົມເອົາມາໃຫ້ເຮົາ ຖ້າຍື່ນຫຍັງໃຫ້ໝູ່ ຕ້ອງຍື່ນ ສັງຄົມເອົາມາໃຫ້ເຮົາແບບນີ້. ແມ່ນແລ້ວ ຄົມນີ້ເຮົາຕ້ອງຍື່ນມາເຈົ້າຂອງເນາະ ຍື່ນໃຫ້ໝູ່ ຫ້ວຍ ໝູ່ຈັບບໍ່ດີກໍໝູ່ບາດເລີຍເນາະ. ຍື່ນແບບນີ້ ແມ່ນ ໂອ້ ໂອ້ ໂນ ອັນນີ້ຂ້ອຍຍື່ນແບບນີ້ບໍ່ໄດ້ ໃຫ້ພີ່ນ້ອງ ເພາະໝູ່ຈັບມັນທາງຄົມບໍ່ໄດ້ ເພາະວ່າບາງເທື່ອໝູ່ຢູ່ສູງກວ່າ ຫຼືອາດຈະ ອັນນີ້ແຫຼະ ມັນລະມັດລະວັງຍາກ. ຢູ່ຕ່ຳກໍຕ້ອງໃຫ້ຍື່ນ ເຮົາກໍມັກຍື່ນແນວນີ້ແຫຼະ ຖ້າຢູ່ຕ່ຳເຮົາຕ້ອງຍື່ນ. ແມ່ນໆ ຖືກຕ້ອງ ຖືກຕ້ອງຕາມຫຼັກວິຊາການຂອງອິເລັກໂທເທນ. ໂອ້ຍ ຈັກຜູ້ໃດບຸ ບໍ່ ບໍ່ ບາງ ໄປ ໄປ ມາພີ້ເດີ. ເອົາ ໃຫ້ພີ່ນ້ອງ ເອົາມາ ມາຍົວະປາກເຮົາເນາະ. ເອີ ກໍເອົາໄປຢູ່ຮ່ວມກໍມັນຈຶ່ງແຊບ. ເອົາໄປ ໄປກັບໄປ ຊະ ຈັ່ງໄດ້ວິວນຳ ຈັ່ງໄດ້ວິວປະ. ມື້ວານນີ້ເຮົາຫຼິ້ນແອັບອັນນັ້ນ ເຂົາບອກວ່າກົກກໍມັນງາມ. ແນ່ ແອັບຫຍັງ? ວີໂບ. ແອັບຫຍັງເນາະ? ບໍ່ແມ່ນແອັບຫາຄູ່ບໍ່ຈັກພຸ້ນນີ້. ແອັບຫາແຟນ ແອັບຫາແຟນ ທຳແທນບໍ່ໄດ້. ເອີ ນັ່ງລຸກນີ້. ມາ ນີ້ ເອົາລະ ມາຊີມກ່ອນ. ເອົາ ຊີມກ່ອນໄດ້ເຈົ້າພາບ ບາງເທື່ອວາງຢາໃສ່ລູກນ້ອງບໍ່ໄດ້ເດ້. ວາງຢາ ຫົວໜ້າກໍຕ້ອງ ວາງຢາ. ແຊບຢູ່. ເອົາເດີ ເອົາເດີ ພີ່ນ້ອງ. ລູກພີ່ຄັບ. ກິນ ບໍ່ມີມີດບາດບໍ່ກິນ. ໂອ້ຍ ຊິໄປໃຊ້ມີດເຮັດຫຍັງຄັບ? ໃຊ່ແລ້ວ ຄູ່ມື້ນີ້ເຂົາເອົາແຂ້ວແລ້ວ. ບໍ່ໄດ້ແລ້ວ. ໂອ້ ໂອເຄ ຕ້ອງເອົາມີດໃຫ້ເພິ່ນ ດຽວປາດໃຫ້ເພິ່ນແດ່. ໂອ້ໂຫ ໂຊນະ. ກັບມາໃຫ້ເພິ່ນ. ຈະມີບໍ່? ໂອ້ຍ ຜົມຍັງຟອງຟຸ້ງຢູ່ ແຟນພີ່ນ້ອງເອີຍ. ມາ ຊິປາດໃຫ້ ມາ ກິນສູດນີ້ ມານັ່ງນີ້ ຊິປາດໃຫ້ເອີຍ. ປາດເອງເປັນ. ເອີ ຈັ່ງໃດບາດ ມືບາດ ຈັ່ງໃດ ມັນຕິດແດງໃນຢູທູບຫັ້ນນະ. ເຊື່ອງໆແລ້ວໃຫ້ກັນກໍ ມັນຈະວ່າ ເອົາລູກພີ່ ຄືໄປກິນໝາກໃຫຍ່. ເອົາໝາກໃຫຍ່ບໍ່ລູກພີ່? ຝາດບໍ່ນີ້ ຝາດບໍ່? ນັ້ນ ຝາດ. ໝາກໃຫຍ່ບໍ່ຝາດ? ຍັງອ່ອນເນາະ. ມັນຄືມີສົ້ມນະ. ດຽວມັນມີເຂົ້າຂົ້ວ. ບໍ່ເປັນຫຍັງ ຕິນະຈ້າ. ແຈ່ວໄປໄດ້ຫັ້ນ ແຈ່ວສູດໃໝ່ ແບບນີ້ແຫຼະແຊບ. ສູດນັ້ນແຫຼະ. ກະມີຄືເພິ່ນຕິ ເງົາຕາເດີ. ສົ້ມພີ່ນ້ອງເອີຍ ກິນສົ້ມແລ້ວກໍໄປເຮັດວຽກ. ກິນສົ້ມນຳກັນເນາະ. ບໍ່ເປັນຫຍັງດອກຕິເນາະ ເຮົາມີຫ້ອງນ້ຳເນາະ. ແລ້ວວ່າ ປຸກກັນນີ້ແຫຼະ ມື້ແລງກະ ຜູ້ໃດຢ້ານຜີກະ ປຸກຂ້ອຍນີ້ເດີ. ເຮົາບໍ່ຢ້ານດອກເຮົາ. ໂອ້ ເດິກເຮົາກໍລຸກແລ້ວ ເຮົາກໍຢາກລຸກແລ້ວ ມື້ນະເຮົາລຸກສອງເທື່ອພຸ້ນ. ຢ້ານບໍ່ຢ້ານກໍປຸກໄປເດີ. ເຮົາກໍລຸກແລ້ວ ເຮົາໄດ້ເຂົ້າແລ້ວ. ແດງ ສະບາຍດີເດີ. ເອີ ບໍ່ໄດ້ກິນສົ້ມ ບໍ່ໄດ້ກິນສົ້ມ. ບໍ່ໄດ້ກິນ ເອົາມາຖ່າຍ ເອົາມາສອງຄລິບ. ສະບາຍດີ ກຳລັງກິນສົ້ມ. ໂອເຄ ໂອເຄ ພໍ່ແມ່ພີ່ນ້ອງ ກະຊິສ່ຳນີ້ກ່ອນ. ຕົ້ມເປ້ ກະປາໂຕແຊບຫຼາຍ. ເອົາ ພະເອກຕົ້ມເປ້ເດ້. ໄດ້ກໍຫາສັດເລີຍ. ຈະຖ່າຍຄລິບບໍ່ນະ? ເອົາໃໝ່ຕິ. ຮະ? ເອົາໃໝ່ຕິ. ເອົາໃໝ່ບໍ່? ໄປນັ່ງເວົ້ານະ ຕັດເອົາເດີ. ໂອເຄ ໂອເຄ. ຕັດເອົາ ຕັດເອົາ ບໍ່ຈະຖ່າຍຄລິບເລີຍ. ເອົາມາ ມາ ມາ. ໂອເຄ ພໍ່ແມ່ພີ່ນ້ອງ ກໍຊິຈົບພຽງເທົ່ານີ້ກ່ອນເນາະ. ອັນນີ້ກໍພໍດີກິນມະຂາມ ເອີ ໝາກມ່ວງແລ້ວ. ໂອ້ ແຊບຫຼາຍ. ມື້ແລງກໍຊິເປັນຈັກອີ່ຫຍັງແຫຼະ ລ້ຽງຫ້ອງນ້ຳກັນເຂົ້າແຫຼະ ມື້ແລງນີ້ ຕໍ່ຄິວກັນເລີຍ. ມື້ແລງນີ້ສາຍແລ່ນແຂ່ງກັນແລ້ວ ເອີ ແຂ່ງກັນເລີຍ. ໂອ້ ເຂົ້າປ່າກ່ອນແລ້ວເຮົາໄປໂລດເລີຍ. ໂອເຄ ໂອເຄ ພໍ່ແມ່ພີ່ນ້ອງ ຈົບພຽງເທົ່ານີ້ກ່ອນເດີ ເບິດສູ່ຄົນສູ່ຄົນ. ໄປຊິສານງານຕໍ່ ພໍ່ແມ່ພີ່ນ້ອງ ພັກຜ່ອນກ່ອນ.